ຄັນບໍ່ໄດ້ຖືກຄູບາອາຈານຝຶກຫັດຂັດເກົາເລີຍ ໂອ້ຍ ຍາກ ຍາກທີ່ຈະງົດງາມໄດ້. ຕ້ອງໄດ້ຖືກຝຶກຫັດຂັດເກົາ. ບຸກຄົນໃດກໍຕາມເນາະ ບໍ່ຕ້ອງການຄຳເວົ້າຕັກເຕືອນຈາກຄົນອື່ນ, ບໍ່ຕ້ອງການຄຳແນະນຳຈາກຄົນອື່ນ, ບໍ່ຕ້ອງການຮັບການຝຶກຈາກຄົນອື່ນ, ບຸກຄົນນັ້ນຈະຈະເລີນງອກງາມໃນທຳວິໄນນີ້ເປັນໄປບໍ່ໄດ້. ແມ້ແຕ່ຈະໃຊ້ຊີວິດຢ່າງຜາສຸກໃນໂລກນີ້ກໍເປັນໄປບໍ່ໄດ້ເລີຍ ຖ້າບໍ່ຖືກຝຶກຫັດຂັດເກົາ. ແຕ່ວ່າການຝຶກຫັດຂັດເກົາ ຖ້າຫາກມັນເປັນໄປຕາມກະແສຂອງທຳມະແລ້ວ, ມີທຳມະ ມີວິໄນນັ້ນແຫຼະມາຝຶກຫັດຂັດເກົາຢ່າງຖືກຕ້ອງ, ມັນກໍເປັນໄປໃນທາງດີໂດຍສ່ວນດຽວເດ້. ຖາມວ່າຄົນເຮົານີ້ຝຶກໃຫ້ຂ້ານີ້ ຂ້າເກັ່ງບໍ່? ພໍ່ແມ່ອອກມາ ເກັ່ງເດ້ແມ່ນບໍ່? ຝຶກໃຫ້ທຸບໃຫ້ຕີກໍທຸບຕີເກັ່ງ, ຝຶກໃຫ້ລັກຂະໂມຍກໍລັກຂະໂມຍເກັ່ງ, ຝຶກໃຫ້ກິນເຫຼົ້າເມົາສຸລາກໍກິນເຫຼົ້າເມົາສຸລາເກັ່ງ, ຝຶກໃຫ້ຫຼິ້ນໄພ້ກໍຫຼິ້ນໄພ້ຫຼິ້ນເບີເກັ່ງ. ມັນຝຶກແນວໃດມັນໄດ້ແນວນັ້ນເນາະ. ແຕ່ວ່າການຝຶກຫັດຂັດເກົາທີ່ວ່ານີ້ ໝາຍເຖິງການໃຊ້ທຳມະວິໄນມາຝຶກຫັດ ມາຂັດເກົາ ມາອົບ ມາລົມ ມາບົ່ມ ມາສອນ. ບາງຄັ້ງຕ້ອງໃຊ້ໄມ້ໜັກ ບາງຄັ້ງຕ້ອງໃຊ້ໄມ້ເບົາ ເພື່ອອົບຮົມບົ່ມສອນໃຫ້ພວກເຮົານີ້ໄດ້ມີຄວາມຜາສຸກ ມີຄວາມຈະເລີນໃນທຳວິໄນນີ້ຍິ່ງໆຂຶ້ນໄປ. ເພາະສະນັ້ນເນາະ ພວກເຮົາກໍຕ້ອງໄດ້ອາໄສກອບທຳມະວິໄນນັ້ນແຫຼະ ມາເປັນເຄື່ອງຝຶກຕົນເຮົາ ແລ້ວກໍຕ້ອງອາໄສຄູບາອາຈານມາຄອຍແນະນຳບອກກ່າວເຮົາ ຊັກຊວນເຮົາເຮັດໃນສິ່ງທີ່ຖືກທີ່ຕ້ອງ. ຜູ້ທີ່ຖືກບອກກ່າວສັ່ງສອນ ບໍ່ວ່າຈະເປັນລູກເປັນເຕົ້າ ບໍ່ວ່າຈະເປັນພະໜຸ່ມເນນນ້ອຍ ກໍບໍ່ຄວນທີ່ຈະໂກດເຄືອງເວລາຄູບາອາຈານ, ເວລາພະເຖລະ, ເວລາພະສາທາມິກມາບອກມາກ່າວ ມາທ້ວງໃນສິ່ງທີ່ບໍ່ຖືກ, ເຮັດບໍ່ຊອບ ປະກອບບໍ່ງາມ ກໍຕ້ອງໄດ້ຖືກໝູ່ວ່າກ່າວຕັກເຕືອນ ເຮັດໃຫ້ມັນດີຍິ່ງຂຶ້ນໄປ. ຄັນຖ້າເຮົາເຮັດໂຕໃຫ້ເປັນຄົນທີ່ຄົນອື່ນແນະນຳບອກກ່າວບໍ່ໄດ້, ອາດຕະມາມັກເວົ້າເລື້ອຍໆວ່າ ຄົນທີ່ໂຊກຮ້າຍທີ່ສຸດໃນໂລກນີ້ນີ້ນະ ບໍ່ແມ່ນຄົນທີ່ປະສົບອຸບັດຕິເຫດແລ້ວເສຍແຂນເສຍຂາ ເປັນຄົນພິກົງພິການ, ບໍ່ແມ່ນ. ບໍ່ແມ່ນຄົນທີ່ປະກອບທຸລະກິດ 100 ລ້ານ 1000 ລ້ານ ແລ້ວລົ້ມສະຫຼາຍ ລົ້ມຈົມ, ທຸລະກິດລົ້ມຈົມ, ບໍ່ແມ່ນ. ແຕ່ຄົນທີ່ໂຊກຮ້າຍທີ່ສຸດນີ້ນະ ຄືຄົນທີ່ບໍ່ມີຄົນອື່ນແນະນຳຕັກເຕືອນໄດ້. ຄົນນີ້ຄືຄົນທີ່ໂຊກຮ້າຍທີ່ສຸດເລີຍເນາະ. ຖ້າຫາກເຮັດໂຕໃຫ້ຄົນອື່ນແນະນຳບອກກ່າວຕັກເຕືອນບໍ່ໄດ້ນີ້ ຄືຄົນທີ່ໂຊກຮ້າຍທີ່ສຸດ, ບໍ່ມີຜູ້ໃດພໍລະ ຄົນຜູ້ນີ້ນະ. ເພາະສະນັ້ນພວກເຮົາບໍ່ຢາກໂຊກຮ້າຍນະ, ຢາກໃຫ້ຄູບາອາຈານນີ້ແນະນຳບອກກ່າວຢູ່, ຢາກໃຫ້ເພື່ອນສາທາມິກວ່າກ່າວຕັກເຕືອນໃນສິ່ງທີ່ເຮັດບໍ່ຖືກຢູ່, ຊັກຊວນເຮັດໃນສິ່ງທີ່ຖືກຢູ່. ເຮົາກໍຕ້ອງປະພຶດຕົນໃຫ້ເປັນຜູ້ຄວນແກ່ການບອກກ່າວ, ບໍ່ແມ່ນໝູ່ບອກກ່າວຕັກເຕືອນແດ່ໜຶ່ງ ໂອ້ຍ ໜ້າດຳກ້ຳຄຽດຂຶ້ນ, ໃຈຮ້າຍ ໂມໂຫໂທໂສຂຶ້ນ, ກະດ້າງກະເດື່ອງ ກະຟິດກະຟາດຂຶ້ນ, ບໍ່ແມ່ນເລີຍເນາະ. ເຮົາກໍຕ້ອງເຮັດໂຕໃຫ້ຍອມຮັບ, ໂອ້ ຂອບໃຈເດີຂ້ານ້ອຍ, ຂ້ານ້ອຍກໍຊິພະຍາຍາມ ພະຍາຍາມປັບປຸງແກ້ໄຂຕົວເອງ, ອັນໃດມັນບໍ່ຖືກກໍຊິພະຍາຍາມເດີຂ້ານ້ອຍເດີ. ກໍໄດ້ເວົ້າໄປນັ້ນເນາະ, ເພື່ອຫຍັງລະ? ເພື່ອໂອກາດໜ້າ ໝູ່ກໍຮູ້ສຶກດີວ່າ ເອີ ເຮົາໄດ້ຕັກເຕືອນເພິ່ນໃນສິ່ງທີ່ຖືກທີ່ຕ້ອງຕາມທຳຕາມວິໄນແລ້ວ, ເພິ່ນກະບໍ່ໄດ້ໂກດບໍ່ໄດ້ເຄືອງເຮົາ,